ເຈົ້ານ້ອຍໂພດ. ໄຄແຕ່ລົດໄຖ ຄັນລົດບໍ່ໄຖ ໂອ້ ແຂງອີ່ຫຼີ. ເອົາ ສະບາຍດີອີກເດີເນາະ. ເອົາ ບາດນີ້ເປີດຄລິບເປີດພາບມາກະຢູ່ທີ່ສວນຄືເກົ່າພີ່ນ້ອງ. ມື້ນີ້ກະມາຂຸດຂຸມປູກໄມ້ວິກນີ້ແຫຼະພີ່ນ້ອງ. ມາກັບສອງຄົນກັບນ້ອງດາວເນາະ. ມື້ນີ້ກະ ໂອ້ ບັນຍາກາດກະ ໂອ້ ຄັກ ກະບໍ່ໄດ້ແດດປານໃດ ກະພໍໄດ້ເຮັດຢູ່. ໂອ້ ເອົາ ກ່ອນອື່ນກາບທັກທາຍສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງພໍ່ນ້ອງໄຊຄືເກົ່າເນາະ. ຕອນນີ້ກະຢູ່ທີ່ສວນໄມ້ວິກ ບໍ່ແມ່ນສວນມັນນີ້ແຫຼະ ແຕ່ວ່າເຮົາຢາກປູກໄມ້ວິກ ພາກເບື້ອງນັ້ນເຮົາກະຊິປູກມັນເນາະ. ຄົນ ເຮົາໄຖຮຽບຮ້ອຍແລ້ວ ພາກເບື້ອງນັ້ນກະຊິປູກມັນນີ້ແຫຼະ. ກະແມ່ນແບບດິນເຮົາໝົດ ແຕ່ວ່າພາກເບື້ອງນັ້ນມັນໜ້ອຍດຽວ. ໂຕນີ້ມັນຊິກວ້າງ ແຕ່ວ່າມັນ ດິນມັນໝົດອາຍຸນີ້ແຫຼະ ໝົດນ້ຳໃຊ້ ເພາະວ່າເຮົາປູກມັນກະມັນຂີ້ຫຼ້າຍແລ້ວ ເຮົາບໍ່ໄດ້ໃສ່ປຸ໋ຍເນາະ. ຄັນວ່າເຮົາມີປຸ໋ຍ ເຮົາໃສ່ປຸ໋ຍນີ້ກະຄືຊິງາມເນາະ ແຕ່ວ່າເຂດເຮົານີ້ກະແບບວ່າປູກທຳມະຊາດ ມັນກະເລີຍແບບວ່າບໍ່ງາມເນາະ. ເອົາ ສະບາຍດີຍາມທ່ຽງໆ ພີ່ນ້ອງ. ໂອ້ ບັນຍາກາດຢູ່ສວນໄມ້ວິກ. ສະບາຍດີ. ສະບາຍດີ. ເປັນຈັ່ງໃດ ເມື່ອຍປະ? ເມື່ອຍຢູ່ ແຕ່ກໍອົດເອົາ. ຕ້ອງສູ້ເນາະ. ບໍ່ເຮັດກໍບໍ່ມີກິນ. ໂດຍ. ຂຸດໄວ້ ຂຸດແລ້ວກະໃສ່ປຸ໋ຍເນາະ. ຖ້າຝົນຕົກແລ້ວກະຊິປູກແລ້ວບາດນີ້. ວ່າຊິຄິດຢູ່ວ່າຢາກປູກກາເຟເນາະ ແຕ່ວ່າມັນບໍ່ມີເບ້ຍເນາະ ເບ້ຍກາເຟ ເພາະວ່າຊື້ກະແພງພີ່ນ້ອງ ຊື້ກະ ຄອນໜຶ່ງກະ 8000 ນີ້ແຫຼະ 8000 ຫວຽດ ແຕ່ວ່າເງິນເຮົາກະຕົກຢູ່ປະມານ 6000 ນີ້ແຫຼະ ຕົກຢູ່ ເບ້ຍໜຶ່ງປະມານ 6000 ກີບ. ເຮົາກໍເລີຍແບບວ່າເລືອກປູກໄມ້ວິກ ເພາະວ່າປູກໄມ້ວິກນີ້ບໍ່ແມ່ນຫຍັງດອກ ແຕ່ວ່າເຮົາຊິຕິດໜີ້ເພິ່ນເນາະ ໄມ້ວິກໄມ້ຫຍັງນີ້ ໄມ້ວິກ ຫຼືວ່າປຸ໋ຍໄມ້ຫຍັງນີ້ ເພິ່ນກະຈ່າຍໃຫ້ ແລ້ວກະບາດແລ້ວ ຖ້າເຮົາປູກປີໃດເຮົາ ສົມມຸດວ່າ 7 ປີນີ້ເຮົາຕັດແລ້ວກະ ເພິ່ນຊິໄລ່ໝົດໂຕປຸ໋ຍແມ່ນຫຍັງນີ້ແຫຼະ ປຸ໋ຍແລ້ວກະໄມ້ວິກນີ້ ເພິ່ນກະຊິໄລ່ຕັດອອກ ແລ້ວກະເລີຍແບບວ່າເພິ່ນຊິໄລ່ໂຕນໃຫ້ຫັ້ນນະ ແບບວ່າເພິ່ນຕັດໄມ້ວິກແລ້ວກະຊິໄລ່ໂຕນໃຫ້ ຕັດກະແມ່ນເພິ່ນແມ່ນແຫຼະຕັດ ເຮົາມີແຕ່ວ່າປູກແລ້ວກະຮັກສານີ້ແຫຼະ ຮັກສາໄມ້ວິກ. ຮັກສາໃຫ້ເພິ່ນ ແຕ່ວ່າເພິ່ນກະໄລ່ເງິນໃຫ້ຕອນເຂົາຕັດນີ້ແຫຼະ ກະຄືຢູ່ຫັ້ນແຫຼະ ເພິ່ນຕັດຢູ່ແຖວນັ້ນແຫຼະ. ບັນຍາກາດມື້ນີ້ກະມ່ວນ ມີລົມພ້ອມ ເຮັດວຽກກະມ່ວນພີ່ນ້ອງ. ກະປະມານຢູ່ 5-6 ມື້ ປະມານ 10 ມື້ນີ້ແຫຼະ ຂຸດນີ້ກະຄ່ອຍຂຸດໄປນີ້ແຫຼະ. ແມ່ນຫຍັງເກາະ? ເຈົ້າບອກ 5-6 ມື້ 10 ມື້ ປະມານ 10 ມື້ນີ້ແຫຼະ 5-6 ມື້ ຫົກ ແລ້ວກໍເຈັດ ແປດ ເກົ້າ 10 11 12 13 14 15 16 17 ໄປ 17 ມື້. ແມ່ນຫຍັງ 17 ມື້? ເຈົ້າເວົ້າ 5-60 ມື້ ກໍໄລ່ລວມກັນ. ເຮົາກະຊິແທກແບບນີ້ແຫຼະພີ່ນ້ອງ ແທກເປັນແຖວເອົາແດ່ ແລ້ວກະຊິຂຸດເນາະ. ນີ້ ຕົວນີ້ເຮົາແທກມາຢູ່ນີ້ ແລ້ວກະເອົາເຊືອກນີ້ແຫຼະ ເຊືອກຕົວເຮົາໃສ່ ແລ້ວເຮົາກະຊິໝາຍຕົວນີ້ ນີ້ ໝາຍເອົາຢູ່ນີ້ ກໍໝາຍຢູ່ນີ້ເນາະ. ເພິ່ນກໍຕັດຮຽບຮ້ອຍແລ້ວ. ຕັ້ງກ້ອງກ່ອນ ຂຸດຂຸມກ່ອນ. ຂຸດຢູ່ນີ້ຂຶ້ນ ຂຸດທາງພຸ້ນລົງ. ໄປໃສ? ວ່າເຈົ້າຊິຂຸດທາງພຸ້ນ. ເຈົ້າຊິຂຸດທາງໃດ? ທາງໃດກໍໄດ້. ໂອ້ ດິນ ປົວະ ປົວະໂລດ. ໂອ້ ແຂງແທ້. າກາດແບບນີ້ເນາະ ເຢັນ ມັນຮ້ອນຢູ່ ໂອ້ ເອົາອີກຕົວນີ້ ເບິ່ງ ຂຸມເຈົ້າໃຫຍ່ຢູ່ບໍ່? ໃຫຍ່ກໍສ່ຳຈົກນີ້ແຫຼະ ເບິ່ງຈົກນີ້ ຈົກກໍສັ້ນນີ້ເລີຍເນາະ ຄືນຸດາ ໃຫ້ນຸດາໄປເຮັດພໍດີ ຈົກກໍໝົດແລ້ວ ຈົກກໍສູ້ຊີວິດແຮງເນາະ ໃຫ້ນຸດາໄປເຮັດວຽກພໍດີ ຈົກ ຈົກນີ້ເຂົາບໍ່ໄດ້ນຳໃຊ້ແລ້ວ ຈົກນີ້ ເສຍຫຍ້າເຖິກ ຈົກນີ້ ເຮົາບໍ່ມີ ເອົາ ມື້ອື່ນກ່ອນໄດ້ຢືມເນາະ ເອົາ ເມື່ອຍຈົກ ກິນແຕ່ແຮງຄົນ ມື້ອື່ນເຮົາຢືມຈົກພີ່ນ້ອງແຖວບ້ານນີ້ກໍໄດ້ ອົດກ່ອນ ອົດກ່ອນເອີຍ ເຮັດແນວໃດ ອົດໄປກ່ອນ ກິນແຈ່ວໄປກ່ອນ ມີຫຍັງກິນນັ້ນ ເຮັດແນວໃດຊະ. ສູ້ນຳກັນນີ້ແຫຼະ ເບິ່ງ ຈົກຂ້ອຍນີ້ ບັກໃຫຍ່ນີ້ພໍດີເລີຍ ປົວເດ້ ນີ້ ຂ້ອຍເກາະ 10 ເທື່ອມັນຈຶ່ງເຂົ້າ. ໄດ້ແລ້ວ ໂອເຄແລ້ວ ປັບໝາກສິບແລ້ວ ຍັງສອງຂຸມ ໝົດນີ້ກະເມືອກິນເຂົ້າກ່ອນບໍ່ເນາະ ກິນເຂົ້າ 11 ໂມງ 12 ໂມງຍັງແຫຼະ 12 ໂມງຍັງເນາະ ທ້ອງຢາກແລ້ວນີ້. ແຂງເລີຍ ແຂງບໍ່? ແຂງ. ບໍ່ຫຼົກ ບໍ່ໄປເລີຍ ບໍ່ຫຼົກບໍ່? ມີຊື່ໆ ຈົກໃຫ້ເຂົາ ເດີ ມາ ຂ້ອຍແປງເບິ່ງ ຈົກເຈົ້ານ້ອຍເຫັນ. ໄດ້ແລ້ວ ສ່ຳນີ້ກໍໄດ້ ແລ້ວຂຸດຂຸມ ແລ້ວຂຸດຂຸມນີ້ກະປູກມັນເນາະ ກະຊິປູກມັນນີ້ແຫຼະ ປູກຜັກມັນແຫຼະພີ່ນ້ອງ ມັນແລ້ວກໍໃສ່ປຸ໋ຍຂຶ້ນ ແມ່ນ ຈາກທີ່ເຮົາປູກມັນແລ້ວ ເຮົາກະຊິໃສ່ປຸ໋ຍຕົວນີ້ແຫຼະ ໃສ່ແລ້ວກໍຖົມ ຂະເລີດຂະເລີດ ແລ້ວກໍຖົມ ຖົມແລ້ວກໍປະຝົນຕົກນີ້ແຫຼະ ຝົນຕົກມາແລ້ວກໍເຮົາກະຊິຖ້າປູກນີ້ແຫຼະ ປູກຊີວິດນີ້ແຫຼະ. ຊ່ວງນີ້ກໍວຽກຫຼາຍພີ່ນ້ອງເອີຍ ວຽກຫຼາຍກະໂຊເນາະ ເພາະວ່າເຮົາກະເຮັດວຽກໄດ້ຢູ່ນຳຄອບຄົວນະ ເຖິງວ່າເຮົາບໍ່ມີເງິນກະມີຄວາມສຸກ. ເບິ່ງລຸງເພິ່ນຕາຍປະແລ້ວກໍຈັກ ລຸງກະເພິ່ນກະ ໂອ້ ອາການໜັກພີ່ນ້ອງເອີຍ ທາງລຸງເພິ່ນກະໂທຫາວານນີ້ກະ ໂອ້ ມັນອາການເພິ່ນກະ ເຫັນກໍຄືເຮົາວ່ານີ້ ຄືເຮົາວ່າຫັ້ນແຫຼະ ກະຖ້າແຕ່ແບບວ່າ ຖ້າແຕ່ຕາຍນີ້ເຮັດແນວໃດ ຄືວ່າແຫຼະ ໂຮງໝໍກໍບໍ່ໄດ້ໄປລະ ບໍ່ໄດ້ໄປ ບໍ່ມີ ຢ່າໃຫ້ ມັນດີ ມັນກໍບໍ່ໄດ້ດີເດ້ເນາະ ເພາະວ່າອາການລາວກໍ ໂອ້ ຄົນໜັກ ຫາຍໃຈຜືດ. ເຮົາກະບໍ່ຈັກຊິວ່າແຫຼະເນາະ ມີແຕ່ວ່າຢາກໃຫ້ກຳລັງໃຈນີ້ແຫຼະເນາະ ນັ້ນແຫຼະ ບໍ່ຮູ້ຈັກຊິຊ່ອຍເນາະ ປະມານນັ້ນ. ເຮົາກະບໍ່ມີເງິນຄືກັນ ຄັນວ່າມີເງິນກະຊິສົ່ງໃຫ້ເພິ່ນໄປໂຮງໝໍ ແຕ່ວ່າເຮົາກະບໍ່ມີເງິນ ກະມີແຕ່ວ່າສົ່ງກຳລັງໃຈ. ໂອ້ ມືກະໂພງແລ້ວພີ່ນ້ອງ. ໂພງບໍ່ມືເຈົ້າບໍ່? ບໍ່ໄດ້ໃສ່ຖົງມື. ໂອ້ ເຈົ້າໃສ່ຖົງມື ຂ້ອຍບໍ່ໄດ້ໃສ່. ເຈັບຄືກັນ. ມືໂພງນະ. ນະ. ຈັກຊິວ່າຈັ່ງໃດ ຄົນເຮົາ. ລາວເປັນດົນລະ? ດົນແລ້ວ. ແຕ່ວ່າ ບໍ່ດີຈັກເທື່ອນະ. ຕັ້ງແຕ່ອັນນ່າ ລາວລົງມາພີ້ຫັ້ນເຮັດເຈັບຫັ້ນນະ ແຕ່ວ່າລາວເຈັບແຕ່ດົນແລ້ວ ແຕ່ເຈັບແມ່ນບໍ່? ເຈັບແຕ່ດົນແຕ່ບໍ່ໜັກ ເຈັບແບບທຳມະດາ. ພໍດີລາວລົງມາພີ້ແລ້ວກະເລີຍແບບວ່າເຈັບເນາະ ການເນາະ. ແຕ່ລາວລົງມານີ້ເຈັບຢູ່ນີ້ ກໍເມືອພຸ້ນກໍບໍ່ດີຈັກເທື່ອ. ແຕ່ວ່າ ຕະຫຼອດ. ຢາສູບລາວກໍບໍ່ໄດ້ສູບແລ້ວຕິ? ບໍ່ ມີຫຍັງກໍບໍ່ສູບ ມີຫຍັງກໍບໍ່ກິນນະ ແຕ່ເມືອແຕ່ນີ້. ຫຼາຍຄົນເຂົ້າມາວ່າ ແບບວ່າຢາສູບ ຢາສູບນະ ແຕ່ວ່າເພິ່ນກໍບໍ່ໄດ້ສູບແລ້ວຕອນນີ້ ກໍຄືພີ່ນ້ອງວ່າຫັ້ນແຫຼະ ກໍເວົ້າກໍຖືກ ຕອນດີຫັ້ນລາວກໍສູບເນາະ ແຕ່ວ່າຕອນລາວເຈັບນີ້ລະກໍຄືພີ່ນ້ອງເວົ້າວ່າມັນສາຍໄປແລ້ວຫັ້ນນະ. ຈັກຊິວ່າຈັ່ງໃດ ເຮົາກໍ ສູບແຕ່ກໍບໍ່ສູບຫຼາຍ. ວ່າຊິໃຫ້ນ້ອງດາວລົງໄປກະຄືວ່າແຫຼະ ອີ່ຕົນຄົນນ້ອຍແດ່ ລູກກະນ້ອຍໆ ເພາະວ່ານ້ອງດາວກະເມົາລົດແດ່ ກະໜຶ່ງມາກະບໍ່ມີເງິນແດ່ ເຮົາກະໄດ້ອົດກ່ອນໄປກ່ອນເນາະ. ຄັນວ່າລາວເຈັບແຮງອີ່ຫຼີ ບາງເທື່ອເຮົາກະຈຳເປັນນະ ຈຳເປັນໄດ້ລົງນະເນາະ. ນີ້ເຮົາກະອົດໄປກ່ອນ ເພາະວ່າຄັນລົງໄປພຸ້ນກະ ຄົນດີຫັ້ນກະຄືຊິເປັນບ້ານີ້ແຫຼະພີ່ນ້ອງ ເພາະວ່າລາວກໍຮ້ອງໂອຍໂອຍຕະຫຼອດ ຮ້ອງນອນກໍບໍ່ຫຼັບ. ເຮົາຄົນບໍ່ເຈັບ ອັນນອນບໍ່ຫຼັບ ຄືອັນນ່າທາງບ່າວບຸນຄົງນີ້ແຫຼະ ມາຕອນນັ້ນ ເຫັນເພິ່ນກໍອີ່ຕົນຫັ້ນນະ ນ້ຳຕາໄຫຼ. ເຮົາຜູ້ຢູ່ນີ້ເນາະ ບໍ່ໄດ້ເຈັບ ເຮົາກໍຈັກຊິວ່າແນວໃດ. ຄອບຄົວເຮົາມີແຕ່ແບບນັ້ນເບິດເລີຍ ເຈັບ ບໍ່ມີເລີຍແບບຊິເຈັບທຳມະດາຄືຜູ້ອື່ນເຈັບ ມັນມີແຕ່ແມ່ຮ້ອງອັນນີ້ແຫຼະ ຮ້ອງຄືແບບເຂົາຊິຂ້າ ຊິຍິງ. ຂ້ອຍກໍວ່າຢ້ານມັນເປັນນຳອັນນັ້ນເຮືອນມາຫຍັງບໍ່ ເຮົາກໍບໍ່ຮູ້ຄືກັນນະ ເຮົາກໍບໍ່ໄດ້ ບໍ່ວ່າເຈັບກໍເຈັບໝົດເລີຍ. ຂ້ອຍສັງເກດເບິ່ງແຕ່ລະຄົນ ພໍ່ ແຕ່ທຳອິດແມ່ນຫຍັງເກາະ ແມ່ເຈົ້າເນາະ ແມ່ ແລ້ວກະອັນນ່າ ຕໍ່ມາກະເອື້ອຍບໍ່ ເປັນເອື້ອຍ ຕໍ່ມາແລ້ວກະອັນນີ້ກະອ້າຍອີກເຈັບ ລຸງອີກເຈັບເນາະ. ເອີ ແມ່ນລະ ພໍ່ນະ ພໍ່ກໍເຈັບໜັກເລີຍ ພໍ່ ເຈັບຄືກັນໝົດ ແຕ່ເຈັບນີ້ກະຮ້ອງໂອຍໂອຍໂອຍ ຕະຫຼອດ ແລ້ວກະ ທໍລະມານທີ່ສຸດເລີຍ ຂ້ອຍເຈັບ. ທາງລຸງອີກເນາະ ລຸງເລີມອີກ ເພິ່ນກໍເຈັບ ໂອ້ ໜັກ. ເຫັນເຂົາເຈັບແຕ່ລະຄົນ ມີແຕ່ຄົນທໍລະມານ ຄືແບບເຂົາເຮັດໃສ່ນີ້. ແມ່ນ. ຂ້ອຍກໍ ເປັນພະຍາດຫຍັງເຮົາກໍບໍ່ຮູ້ ພະຍາດ ບໍ່ວ່າພະຍາດເຮືອນເພິ່ນກໍຈົນຊິໝົດເລີຍ ພະຍາດ ພະຍາດຫຍັງແບບນີ້ ມັນກະຊິໄປບ່ອນອື່ນແນ່ກວ່າ. ຄັນພະຍາດກໍຊິຕ່າງກັນແນ່ ຈົນຊິໝົດແລ້ວຄົນ ມີແຕ່ ຍັງແຕ່ເຫຼືອແຕ່ທາງນ້ອງດາວນີ້ ນ້ອງດາວກໍບໍ່ໄດ້ຢູ່ພຸ້ນ ຄັນຢູ່ພຸ້ນກໍຈັກຊິເປັນແນວໃດ. ທໍລະມານອີ່ຫຼີ ເຈັບ ຈົນເຮົາເບິ່ງບໍ່ໄດ້ເລີຍ. ຄັນຄົນແບບອັນນີ້ແນວນັ້ນ ຢູ່ບໍ່ໄດ້ແລ້ວ ເປັນບ້າເປັນຫຍັງ. ໄປ ເຮົາມີແຕ່ວ່າຊິເຊື່ອງຈົກ ແລ້ວກໍມາກິນເຂົ້າເນາະ ກິນເຂົ້າແລ້ວຕອນແລງເຮົາກໍຊິມາຂຸດຄືເກົ່າເນາະພີ່ນ້ອງ. ເຮັດຫຍັງກໍບໍ່ມີກຳລັງໃຈ ມີແຕ່ເຈັບຕະຫຼອດເລີຍ. ຄືເຮົາເບິ່ງອີ່ແມ່ນີ້ນະ ອີ່ແມ່ລາວເຈັບ ລາວເຈັບ ລາວບໍ່ໄດ້ເປັນໄດ້ຄືເຮືອນເຮົາໄດ໋. ແລ້ວລາວເສຍ ເຮົາກະຄຶດອີ່ຕົນລາວ ກະຄືອັນນ່າ ລາວເຈັບຕອນນັ້ນກະເຈັບແບບອັນນ່າ ຫຍັງກໍເຈັບກອກກອກຫຍັງ ຫາຍໃຈແບບຜືດຫັ້ນນະ. ກະເຮົາກະບໍ່ແມ່ນວ່າຢາກເວົ້າໃຫ້ລາວ ອີ່ຕົນນະ ເຫັນລະອີ່ຕົນເນາະ ກະຢາກໃຫ້ລາວໄປສູ່ສຸຄະຕິໄດ້ຊະ. ກະຄັນວ່າຄົນລາວເຮົາກະຈຸດທູບ ຈຸດ ບໍ່ແມ່ນຈຸດທູບ ຂໍຂະມາບໍ ແຕ່ງຂັນຫ້ານີ້ແຫຼະ ແຕ່ງຂັນຫ້າ ແຕ່ວ່າລາວຢູ່ກະທໍລະມານເນາະ. ຖ້າເບິ່ງແລ້ວເຮົາກະທຸກໃຈ. ແມ່ລາວກະອັນນ່າ ເສຍແລ້ວ ເຮົາກະບໍ່ແມ່ນນັ້ນດອກ ເຮົາກະສູ້ຕໍ່ໄປແຫຼະ. ອາການລາວກະແບບວ່າບໍ່ຄືຊິດີນະ ທາງແມ່ ເຮົາກະເຈັບແມ່ນີ້ແຫຼະ ອາການລາວ ເຮົາກະປົວກະໝົດຄວາມສາມາດປົວແລ້ວເນາະ ແຕ່ວ່າເພິ່ນກະພະຍາດຫຼາຍພີ່ນ້ອງເອີຍ. ເຮົາກໍເລີຍແບບບໍ່ມີເງິນແລ້ວ ປົວໝົດຄວາມສາມາດເຮົາ ປົວທີ່ເຮົາປົວໄດ້. ຕັ້ງແຕ່ລາວເສຍ ເຈົ້າກໍເຄີຍຝັນຫາລາວບໍ່? ເຄີຍຝັນ ເຄີຍຝັນເທື່ອໜຶ່ງ ຝັນພີ່ນ້ອງ ລາວໃສ່ເສື້ອຂາວ ລາວໃສ່ເສື້ອຂາວ ແລ້ວກໍລາວບອກທາງນ້ອງດາວນີ້ແຫຼະ ບອກຄວາມຝັນ ຝັນຂອງບ່າວບຸນຄົງນີ້ ວ່າບໍ່ໃຫ້ເມືອບ້ານເດີ ວ່າບໍ່ໃຫ້ເມືອບ້ານຫຼວງພະບາງ ບໍ່ໃຫ້ເມືອ. ລາວອີ່ຕົນຫຼານນີ້ແຫຼະພີ່ນ້ອງ ລາວຕາມເບິ່ງກະເສຍ ລາວກະອີ່ຕົນຫຼານ ເພາະວ່າຫຼານນ້ອຍ ລາວອີ່ຕົນ ບໍ່ໃຫ້ຂີ່ລົດມັນໄກນະ ເພາະວ່າເອົາຄວາມຝັນນີ້ແຫຼະ ວ່າບໍ່ໃຫ້ເມືອ ເມືອກະອີ່ຕົນຄົນນ້ອຍ ເພາະວ່າຫຼານຍັງນ້ອຍນະ. ເຈົ້າກໍຝັນຈັ່ງໃດ? ເຄີຍຝັນແຕ່ດົນ ແຕ່ຕອນຂ້ອຍເລົ່າໃຫ້ເຈົ້າຟັງນະ ເນາະ ຕອນນັ້ນຄືຝັນລຽນກັນຕິດເລີຍ ສາມມື້ສີ່ມື້ ກໍເສື້ອຂາວຄືກັນ ແຕ່ຂ້ອຍຝັນບໍ່ແຈ້ງ ເນາະ ຂ້ອຍຝັນລາວໃຫ້ຂ້ອຍ ມື້ນັ້ນຂ້ອຍຝັນແຈ້ງແລ້ວ ມື້ນັ້ນຂ້ອຍຝັນວ່າລາວໃຫ້ຂ້ອຍໄປເອົາກະສອບເຂົ້າ ເຂົ້າສານ ເຄິ່ງເປົາ ລາວວ່າໃຫ້ແບກ ລາວວ່າ ດາວແນ່ແບກເຂົ້າສານໃຫ້ຂ້ອຍນະ ຂ້ອຍລືມ ລາວວ່າ ແບກໄປສົ່ງໃຫ້ຂ້ອຍນີ້ ໄປທາງນີ້ ຈັກທາງໃດທາງໃດ ຂ້ອຍກໍບໍ່ຮູ້ ຂ້ອຍກໍແບກນຳກົ້ນລາວເມືອ. ເນາະ ອັນນີ້ກໍຄືຄວາມຝັນເດີພີ່ນ້ອງເນາະ ຄວາມຝັນ ລາວຄວາມຝັນ ແມ່ນ ແຕ່ເຮົາກໍຍັງບໍ່ຮອດເດືອນ ຍັງບໍ່ມີເວລາແນ່ຊິເຮັດພາເຂົ້າໃຫ້ເພິ່ນ. ໂດຍ ຄັນຮອດເດືອນເຮົາກໍຊິແຕ່ງພາເຂົ້າໃຫ້ເພິ່ນ ສົ່ງໃຫ້ເພິ່ນ ຂອບລາເພິ່ນ. ໄປ ເຮົາກໍຊິກັບກ່ອນພີ່ນ້ອງເອີຍ. ລາວຊາດ ຂາຕັ້ງກ້ອງກໍຫັກແລ້ວພີ່ນ້ອງເອີຍ ຂາຕັ້ງກ້ອງຂອງປອມອີ່ຫຼີ. ຂອງປອມ ນີ້ ຄຳຊິເວົ້າແຮງບໍ່ມີເງິນ. ເອົາ ກະສຳລັບຄລິບນີ້ກະຊິຂໍຈົບໄວ້ພຽງສ່ຳນີ້ກ່ອນເນາະ ພໍ່ແມ່ພີ່ນ້ອງ. ຄລິບນີ້ກະບໍ່ມີຫຍັງເນາະ ກະຖ່າຍຄລິບຖ່າຍທຳໃຫ້ພໍ່ແມ່ພີ່ນ້ອງ FC ຜູ້ໃຫຍ່ໃຈດີທຸກທ່ານ ທີ່ຮັບຊົມເນາະ ວິຖີຊີວິດຂອງບ່າວບຸນຄົງນີ້ແຫຼະພີ່ນ້ອງ. ເອົາ ສຳລັບຄລິບນີ້ກະກັບຄຳວ່າສະບາຍດີເດີເນາະ.